ເຈົ້າໜ້າທີ່ແຂວງບໍລິຄຳໄຊ ໄດ້ມອບຕົວຜູ້ຖືກຫາຈຳນວນ 106 ຄົນ ໃຫ້ແກ່ເຈົ້າໜ້າທີ່ຕຳຫຼວດປະເທດໄທ ເພື່ອນຳຕົວພວກກ່ຽວໄປດຳເນີນຄະດີຕາມຂັ້ນຕອນຂອງກົດໝາຍ ໃນຂໍ້ຫາຫຼິ້ນການພະນັນທີ່ຕ້ອງຫ້າມ, ດຳເນີນທຸລະກິດບໍ່ຖືກຕ້ອງຕາມກົດໝາຍ ແລະ ເຮັດວຽກທີ່ບໍ່ໄດ້ຮັບອະນຸຍາດ. ໃນວັນທີ 27 ພຶດສະພາ 2026 ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ ໄດ້ມອບຕົວຜູ້ຖືກຫາຈຳນວນ 106 ຄົນ, ຍິງ 51 ຄົນ ໃຫ້ເຈົ້າໜ້າທີ່ຕຳຫຼວດແຫ່ງລາຊະອານາຈັກໄທ ຢູ່ທີ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 5 ແຂວງບໍລິຄຳໄຊ ເພື່ອນຳຕົວພວກກ່ຽວໄປດຳເນີນຄະດີຕາມຂັ້ນຕອນຂອງກົດໝາຍ ໃນຂໍ້ຫາຫຼິ້ນການພະນັນທີ່ຕ້ອງຫ້າມ, ດຳເນີນທຸລະກິດບໍ່ຖືກຕ້ອງຕາມກົດໝາຍ ແລະ ເຮັດວຽກທີ່ບໍ່ໄດ້ຮັບອະນຸຍາດ. ເຈົ້າໜ້າທີ່ຕຳຫຼວດແຂວງບໍລິຄຳໄຊລາຍງານໃຫ້ຮູ້ວ່າ ຜູ້ຖືກຫາສັນຊາດໄທຈຳນວນດັ່ງກ່າວ ຖືກກັກຕົວໄດ້ຈາກການປະຕິບັດການກວາດລ້າງກຸ່ມແກ້ງກະທຳຜິດກົດໝາຍຢູ່ແຂວງບໍລິຄຳໄຊ, ເຊິ່ງເບື້ອງຕົ້ນເຈົ້າໜ້າທີ່ວິຊາສະເພາະໄດ້ຮັບແຫຼ່ງຂ່າວວ່າ ມີກຸ່ມແກ້ງທີ່ເປັນຄົນລາວ ແລະ ຄົນຕ່າງປະເທດ ຮ່ວມກັນໄດ້ນຳເອົາອຸປະກອນມາຕິດຕັ້ງເພື່ອເຄື່ອນໄຫວກໍ່ການກະທຳຜິດທາງໂທລະຄົມ ແລະ ການສື່ສານ ຫຼື ຄອລເຊັນເຕີ ແລະ ເປີດເວັບພະນັນອອນລາຍ. ສ່ວນອຸປະກອນທີ່ຍຶດໄດ້ມີຄອມພິວເຕີຕັ້ງໂຕະ 164 ເຄື່ອງ, ຄອມພິວເຕີໂນ້ດບຸກ 149 ເຄື່ອງ, ໂທລະສັບມືຖື 119 ເຄື່ອງ ແລະ ອື່ນໆ. ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊໃຫ້ຮູ້ວ່າ ຄົນສັນຊາດໄທໄດ້ເຄື່ອນໄຫວກະທຳຜິດໃນຄັ້ງນີ້. ພວກກ່ຽວແຕ່ລະຄົນໄດ້ຖືພາສະປອດເຂົ້າມາລາວໃນນາມນັກທ່ອງທ່ຽວ, ແຕ່ເຂົ້າມາແລ້ວພັດເປັນພະນັກງານຂອງບໍລິສັດຫວຍພັດທະນາ TFLVE ແລ້ວລົງເຄື່ອນໄຫວຕົວຈິງ, ບໍລິການຫຼິ້ນການພະນັນທາງອອນລາຍໂດຍບໍ່ຖືກຕ້ອງຕາມລະບຽບກົດໝາຍ, ເຮັດໃຫ້ສັງຄົມບໍ່ມີຄວາມສະຫງົບ, ພ້ອມທັງເປັນການກະທຳຜິດກ່ຽວກັບຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ເປັນການກະທຳຜິດຕໍ່ລະບຽບການຄຸ້ມຄອງເສດຖະກິດ, ການຫຼິ້ນການພະນັນທີ່ຕ້ອງຫ້າມ ແລະ ການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສ່ວນພວກຖືກຫາໄດ້ໃຫ້ຂໍ້ມູນກັບເຈົ້າໜ້າທີ່ວ່າ ກ່ອນພວກກ່ຽວຈະມາເຮັດວຽກຢູ່ບໍລິສັດຫວຍພັດທະນາລາວ TFLVE ນີ້ ໄດ້ເຫັນໂຄສະນາທາງເຟສບຸກ ແລະ ໄດ້ຮັບການຊັກຊວນຈາກຄົນຮູ້ຈັກວ່າບໍລິສັດດັ່ງກ່າວຕັ້ງຢູ່ເມືອງປາກຊັນ ແຂວງບໍລິຄຳໄຊ ຕ້ອງການພະນັກງານຈຳນວນຫຼາຍ, ໂດຍສະເພາະແມ່ນຕຳແໜ່ງແອດ ໂດຍຈະໄດ້ຮັບຄ່າຈ້າງເງິນເດືອນສູງ, ຈຶ່ງໄດ້ສະໝັກມາເຮັດວຽກຜ່ານທາງເວັບໄຊ, ແລ້ວໄດ້ເດີນທາງຈາກປະເທດໄທເຂົ້າມາປະເທດລາວ ໂດຍໃຊ້ພາສະປອດເຂົ້າມາເຮັດວຽກຢູ່ບໍລິສັດດັ່ງກ່າວ.